ເປັນບຸນບ່າວສຸກຫຼາຍທຸກຄົນເອີຍ ບ່າວສຸກມາພາທຸກຄົນມາເບິ່ງຮອຍພະບາດເດີທຸກຄົນເດີ. ລູກຂໍອະນຸຍາດຖ່າຍທຳນີ້ເດີ. ອັນນີ້ແຫຼະເປັນຮອຍເພິ່ນທຸກຄົນເອີຍ ຮອຍພະບາດເພິ່ນວ່າ. ແຕ່ເກີດມາບ່າວສຸກກໍກຳລັງມາຄັ້ງແລກທຸກຄົນເອີຍ. ເອົາດີໆເດີ. ໂອ້ຍ ສົງໄສມີຜູ້ສາວມາເຊຍແຫຼະນີ້. ຢ່າມາຖ່າຍນະນະ. ມີຜູ້ ໂອ້ ທຸກຄົນເອີຍ FC ມາຂໍຖ່າຍຮູບນຳບ່າວສຸກ ເພິ່ນຈັບກ້ອງເອງອີກ. ມັນບໍ່ເຫັນ ຖ້າທາງນີ້ ທາງນີ້. ໂອ້ຍ ສະບາຍດີທຸກຄົນ ມື້ນີ້ບ່າວສຸກພາທຸກຄົນມາແຖວງານບຸນວັດພະບາດນາດູເດີທຸກຄົນເດີ. ດຽວບ່າວສຸກຊິພາທຸກຄົນເຂົ້າໄປເບິ່ງທາງໃນວ່າມີຫຍັງແດ່ນະທຸກຄົນເນາະ. ນີ້ເຂົາກຳລັງເປີດເປັນວັນທີ 2 ເນາະ. ໂດຍ ປົກກະຕິ ເພິ່ນເຮັດ ຄົນກໍຍັງບໍ່ທັນຫຼາຍປານໃດ. ປົກກະຕິເພິ່ນຈັດ 4-5 ມື້ວ່ານາງເອີຍ. ແມ່ນ. ໂອ້ຍ ແດດທາງຕາທຸກຄົນເອີຍ. ອັນຕອນນີ້ກໍມາຮອດແລ້ວທຸກຄົນ. ບ່າວສຸກຊິພາທຸກຄົນໄປເລາະເບິ່ງທາງໃນທຸກຄົນ ທາງງານວັດພະບາດນະທຸກຄົນເນາະ. ໄປນະ. ໄປ ໄປເລາະເບິ່ງນຳກັນທຸກຄົນເດີ. ແລ້ວກໍໂປຣໂມດເສື້ອບ່າວສຸກເນາະ ເພິ່ນເຮັດອອກມາໃໝ່. ອັນນີ້ແຫຼະ ທຸກຄົນເອີຍ ເສື້ອບ່າວສຸກເດີທຸກຄົນເດີ. ງາມຢູ່ບໍ່? ຊ່ວຍອຸດໜູນຊ່ວຍບ່າວສຸກແດ່ເດີ. ໂອ້ຍ ມື້ນີ້ ໄປທຸກຄົນເອີຍ ໄປເບິ່ງນຳກັນວ່າ ຄົນກໍຍັງບໍ່ທັນຫຼາຍດອກທຸກຄົນເອີຍ ເພາະວ່າເພິ່ນກຳລັງເປີດເປັນຄືນທີ 2. ໂອ້ຍ ແຕ່ວ່າຄືນທີ 3 ທີ 4 ທີ 5 ນີ້ ໂອ້ຍ ຄົນຫຼາຍທຸກຄົນເອີຍ. ບັນຍາກາດແລງໆ ຍັງຄົນຫຼາຍນະເອີຍ. ອັນມາເບິ່ງນຳກັນວ່າຊິມີບໍ່ຄົນຮູ້ຈັກບ່າວສຸກໃນງານບຸນທຸກຄົນເດີ. ເຮົາກໍມາຫຼາຍຄົນຢູ່ທຸກຄົນເອີຍ ມື້ນີ້ ຊິພາທຸກຄົນໄປຖ່າຍເບິ່ງບັນຍາກາດອັນວັດພະບາດນາດູທຸກຄົນເດີ. ໄປ ຢູ່ທີ່ປະເທດລາວເດີທຸກຄົນ. ອັນເພິ່ນ ອັນຕາມແຄມທາງນີ້ ອັນນັ້ນ ໄປມື້ນີ້ບ່າວສຸກເພິ່ນກໍ ຂາຍຂອງເຕັມເລີຍນະເອີຍ. ເພິ່ນກໍພາສາວມານຳທຸກຄົນເອີຍມື້ນີ້. ພາຜູ້ສາວມານຳມື້ນີ້ ຜູ້ສາວງາມເຮົາ ຍ່າງນຳກົ້ນບ່າວສຸກຕ່ອຍໆ ຕ່ອຍໆ ຢູ່. ໂອ້ຍ ເຮົາຍ່າງໄວເດ້ ເພິ່ນກໍເລີຍອັນນັ້ນ. ຍ່າງຊ້າໆ ແດ່ຕິ ສະບາຍດີ ຜູ້ສາວຍ່າງທັນແດ່ຕິລະ. ໂອ້ ທຸກຄົນເອີຍ ເພິ່ນກໍຂາຍຫຼາຍສິ່ງຫຼາຍຢ່າງເນາະ. ຍາວເລີຍນາງເນາະ. ເຕັມເລີຍທຸກຄົນເອີຍ ຈົນບໍ່ມີບ່ອນວ່າງເລີຍທຸກຄົນເອີຍ ເພິ່ນມາຂາຍຂອງທຸກຄົນ. ມື້ນີ້ວັນທີ 29 ເລີ່ມວັນທີ 30 ເລີ່ມມື້ອື່ນເດ້ນີ້. ອັນນີ້ ເນາະ. ໂອ້ 28 ມື້ນີ້ 28 ອັນນັ້ນ ມື້ນີ້ວັນທີ 28 ເນາະ ບ່າວສຸກເນາະ. ດຽວບ່າວສຸກຊິພາທຸກຄົນໄປເບິ່ງຮອຍຫຍັງເອີ້ນນະ ຮອຍພະບາດນາງເນາະ. ແມ່ນໆ ໄປເບິ່ງຮອຍພະບາດເນາະ. ໂອ້ຍ ແຕ່ໂອ້ຍ ບ່າວສຸກຢາກໄດ້ຕຸກກະຕານີ້ເດ້. ໂອ້ຍ ຢາກໄດ້ ເອົາບໍ່ນະ? ເອົາແຫຼະເນາະ ທ່ານໃຫ້ກໍເອົາແຫຼະ ຢາກໄດ້ໂຕໃຫຍ່ໆ ນີ້ເນາະ. ເປັນບ່າວສຸກສັດໃຫ້ບໍ່ ຈັກໂຕຈັກໃດ? ໂດຍ ສັດເປັນຢູ່ບໍ່? ບໍ່ເຄີຍສັດຈັກເທື່ອນະເອີຍ ລອງເບິ່ງ. ເພິ່ນສັດເດ້ ເພິ່ນສັດສຸດອັນເດ້ ຍັງໄດ້ໃຫ້ຂ້ອຍໂຕໜຶ່ງທຸກຄົນເອີຍ. ຈະໄດ້ແຫຼະອັນນີ້ຫະ 310 ພັນ ບໍ່ໄດ້ເປັນເດ້ນະ. ໂຕໃຫຍ່ເດ້ ບໍ່ມີບໍ່? ໂຕໃຫຍ່ບໍ່? ໂຕນີ້ສາມດອກ 300,000 ບໍ່ນີ້ ສາມດອກ 20 ສາມດອກ 10 ໄດ້ມ່ວນນ້ຳມ່ວນຈອກນ້ອຍ. ໂອ້ ເອົາເທົ່າໃດນະ? ເອົາສາມດອກ 10 ບໍ່ນະ? ຢາກໄດ້ກາຕູນແລ້ວເນາະ. ເອົາສາມດອກ 10 ຫັ້ນແຫຼະ. ໂອ້ ຢ່າຟ້າວເດີ ຄັ້ງແລກນະເອີຍ ອັນນີ້ ຄັ້ງທີສອງ ເບິ່ງນຳກັນທຸກຄົນເອີຍ. ຈະໄດ້ເຂົາ ຈະໄດ້ເວີຍ. ອັນນີ້ແຫຼະ ເອົາດີໆເດີ. ໂອ້ຍ ສົງໄສມີຜູ້ສາວມາເຊຍແຫຼະນີ້. ຢ່າມາຖ່າຍນະນະ. ມີຜູ້ສາວມາເຊຍ ອັນນີ້ສັດບໍ່ໄດ້ອີກ. ເອົ້າ ໂອ້ ໂອ້ຍ ຕະໝານຕະໝາຍອີກ. ເອົ້າ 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 ຄັກເນາະ. ຢ່າມາຖ່າຍ ມັນເສຍຟອມ ເສຍຟອມ. ເອົາລະແມ່ ຈ່າຍໃຫ້ເພິ່ນລະແມ່ລະ. ມັນບໍ່ແຕກບໍ່ລູກ ບໍ່ຈ່າຍກໍໄດ້ຕົວະອັນນີ້ຫະ. ຮະ ບໍ່ແຕກບໍ່ຈ່າຍໃຫ້ເພິ່ນບໍ່ລະ? ພຸ້ນ ຕັ້ງກໍຕັ້ງໄກຕັ້ງດີ. ໂອ້ຍ ມັນໄກປານໃດ? ສູ້ໆ ເພິ່ນບໍ່ຈ່າຍເດີ ລ້ານເດີທາງນັ້ນ. ແຕກນະ. ໄອ້ແຮມັນດອນໃສ່ສູ່ເຈົ້າ. ມັນບໍ່ດອນ ມາປານນີ້ພໍດີ. ເຫັນບໍ່ ເຂົາສັດມັນດອນນະ ຄັນຍັບເຂົ້າໃກ້. ໂອ້ຍ ແຕກອີກແລ້ວນະ ບໍ່ໄດ້ສັດຍັງແຕກ ບໍ່ສັດຍັງແຕກເນາະ. ໂອ້ ໄປນະເອີຍ ໄປໆໆ ສັດກໍບໍ່ໄດ້. ໂອ້ຍ ໂດຍ ສາວມານີ້ສັດບໍ່ໄດ້. ອັນນີ້ແຫຼະ. ໂອ້ ທຸກຄົນເອີຍ FC ມາຂໍຖ່າຍຮູບນຳບ່າວສຸກ ເພິ່ນຈັບກ້ອງເອງອີກ. ມັນບໍ່ເຫັນ ຖ້າທາງນີ້ ທາງນີ້. ໂອ້ຍ ເອົ້າ ເພິ່ນເອີຍ. ເອົາໄດ້ລະບໍ່ນະ? ໂອ້ຍ ໂອ້ຍ ລົດມາໄດ້ນາງເອີຍ. ໂອ້ຍ ຄົນເອີຍ. ອັນນັ້ນ ໂອ້ ວ່າຊິໄດ້ຕຸກກະຕາຄັກໆ. ເຮົາສັກບໍ່ເປັນ ໃຜຊິເປັນສັກໄກ່ແຕ່ບໍ່ໄກ່ປານນັ້ນ. ໂອ້ຍ ສາວມານຳແຫຼະ ສັກບໍ່ເກັ່ງ ບ່າວສຸກນີ້ ບໍ່ໜ້ານະເອີຍ ໃສ່ຕື່ນເຕັ້ນ. ໂອ້ ເພິ່ນຂາຍ ໂອ້ ຜູ້ທຸກຄົນເອີຍ ທາງພຸ້ນຄືຊິແມ່ນວົງດົນຕີເນາະ. ອີຫຍັງເຖົ້າເອີຍ? ໂອ້ ເບິ່ງນີ້ບ່າວສຸກ ນະ ໄດ້ຍິນຂ່າວວ່າສະລິບຂາດ ຊື້ໃສ່ແດ່. ເຫັນເຂົາວ່າສະລິບຂາດບໍ່ນີ້? ນະ ໂຕແດງໆນີ້ ງາມເດ້ນີ້. ມັນຊິພໍດີບໍ່ນະ? ມັນບໍ່ແມ່ນໃສ່ຈັ່ງຊັ້ນນະ. ໂອ້ ພໍດີແລ້ວນະ ຂະໜາດນີ້. ນະ ມັນບໍ່ພໍດີ. ຄົນເອີຍ ບ່າວສຸກມາເບິ່ງ ອັນນີ້ແຫຼະ ນີ້ມາທ່ຽວບຸນພະບາດນາດູ່ທຸກຄົນເອີຍ. ເພິ່ນຂາຍຫຼາຍສິ່ງຫຼາຍຢ່າງ. ໂດຍ ອັນນີ້ ສະບາຍດີ. ອັນນີ້ແຫຼະ ອັນເພິ່ນມາຂາຍທີ່ສຸດເລີຍນະເອີຍ. ໜ້າກິນ ໜ້າກິນ. ໂອ້ ເສື້ອຜ້າກໍຫຼາຍເນາະ. ລອງໄປຂໍເບິ່ງນຳເພິ່ນຊິໄດ້ບໍ່ນະ? ຮະ? ໄປຂໍເບິ່ງ. ຊິຂໍຈັ່ງໃດ? ຂອງຊື້ຂອງຂາຍ. ຂໍໂຕໜຶ່ງ. ຂໍໂຕໜຶ່ງ. ໂດຍ. ໂອ້ຍ ເຈົ້າຫານເຈົ້າກໍໄປເວີຍ. ອັນນີ້ແຫຼະ. ໂອ້ຍ ເຂົ້າມາກ່ອນຊິຂໍເອົາ. ຜູ້ ວົງດົນຕີຄືຊິມ່ວນ ບ່າວສຸກເອີຍ. ໂອ້ຍ ເຮົາບໍ່ໄປນະເຮົາ. ຄືຊິວົງບັກໃຫຍ່ເນາະ. ອັນນີ້ແຫຼະ. ໂອ້ ເພິ່ນຈັດໃຫຍ່ເລີຍເນາະ. ເພິ່ນຂາຍ ຊ່ວງແລງໆຈັ່ງຊີ້ນັ້ນ ບໍ່ອັນນັ້ນດອກ ຄົນບໍ່ຫຼາຍເນາະທຸກຄົນເນາະ. ໂອ້ ໜຶ່ງມາເພິ່ນກຳລັງເປີດໄດ້ອັນນັ້ນ ສອງມື້ ມື້ທີສອງ ມື້ທີສາມ ທີສີ່ ທີຫ້າ ໂດຍ ນີ້ຄືຊິຫຼາຍເຕີບ. ນີ້ ນີ້ກໍຍິງປືນ ບ່າວສຸກຍິງສ່ວນໜ້າກໍບໍ່ໄດ້ພໍດີທຸກຄົນ. ເພິ່ນບໍ່ໜ້າບໍ່ຍິງນະເຮົາ. ໄປ ອັນນີ້ແຫຼະ ໄປເບິ່ງນຳກັນ ໄປເບິ່ງຫຍັງນະ ຈະເວົ້າ ຮອຍພະບາດ ຮອຍພະບາດບໍ່? ໂດຍ ໄປເບິ່ງນຳກັນທຸກຄົນເອີຍ. ຄືຄືນຄູ່ປີເອງນາງເອີຍ ເພິ່ນເວົ້າຢູ່ເດນີ້. ບໍ່ ບ່າວສຸກກຳລັງມາ ຄັ້ງແລກຄືກັນ. ບ່າວສຸກກຳລັງມາປີແລກນາງເອີຍ. ຄັ້ງແລກຄືກັນທີ່ວ່າໄດ້ມາ ສົງໄສປີນີ້ບຸນເຖິງ. ໂອ້ ໂດຍ ໄດ້ມາບຸນນຳເພິ່ນທຸກຄົນເອີຍ. ພໍແລ້ວ ເຂົ້າໄປເບິ່ງທາງໃນນາງເອີຍ. ໄປ ດຽວເຮົາໄປເບິ່ງນຳກັນທຸກຄົນເອີຍ. ພຸ້ນ ນີ້ເຮົາກຳລັງຍ່າງເຂົ້າໄປເນາະ. ບຸນນີ້ເປັນບຸນໃຫຍ່ເດ້ທຸກຄົນເອີຍ ເພິ່ນໄດ້ຈັດສີ່ມື້ຫ້າມື້ພຸ້ນເນາະ. ໂດຍ. ພຸ້ນ ຢູ່ພຸ້ນດັງ ເຮົາບໍ່ໄດ້ດັງເນາະ. ເຈົ້າຂອງມັນດັງອະ. ມັນບໍ່ແມ່ນ. ສະມາເບິ່ງຄັກເບິ່ງແນ່ແທ້ເດ້ເນາະ. ເບິ່ງແນ່ເບິ່ງຈັກ. ໄປທຸກຄົນເອີຍ ດຽວເຮົາຂຶ້ນໄປເບິ່ງໃນວັດເນາະ. ໂອ້ຍ FC ມາຖ່າຍ ແມ່ນບໍ່ FC? ແມ່ນຕົວະ. ອີຫຍັງຈະທາງຫຼັງນີ້ ເສື້ອໃຜນີ້? ໂອ້ຍ ລືມຊື່ຈັ່ງໃດຢືນ. ໂອ້ ທຸກຄົນເອີຍ ໂອ້ ກ້ອງ FC ເພິ່ນ. ໂອ້ ເອົາດີໆ ຖ້າຫຼັບຕາກໍເອົາເລີຍ ເອົາໄໝ? ບ່າວສຸກເພິ່ນ FC ເຍອະແຍະທຸກຄົນເອີຍ. ເສື້ອບ່າວສຸກນີ້ງາມບໍ່? ໂອ້ ອຸດໜູນຊ່ອຍເດີ ເສື້ອບ່າວສຸກເອີຍ. ອັນນີ້ແຫຼະ ໄປໆ ທຸກຄົນເອີຍ. ມື້ນີ້ບ່າວສຸກຊິພາທຸກຄົນໄປເບິ່ງຮອຍພະບາດເດີທຸກຄົນເດີ. ຕອນນີ້ບ່າວສຸກຊິເຂົ້າໄປເບິ່ງຮອຍພະບາດກ່ອນເລີຍ. ໄປເບິ່ງຮອຍພະບາດເນາະ. ເອົາໄປພ້ອມບ່າວສຸກເດີທຸກຄົນ. ນີ້ເດ້ ບ່າວສຸກກໍໄດ້ນີ້ ຄັ້ງແລກເລີຍ ບ່າວສຸກແຕ່ເກີດມາກໍບໍ່ເຄີຍມາຈັກເທື່ອ ກຳລັງ ໂອເຄ ແມ່ນຄັ້ງທີສອງເນາະ ກຳລັງມີໂອກາດມາທຸກຄົນເອີຍ. ໄປທຸກຄົນເຂົ້າໄປເບິ່ງພ້ອມກັນ. ໂອ້ຍ ອັນນີ້ແຫຼະທຸກຄົນເອີຍ. ໂອ້ ອັນນີ້ແຫຼະທຸກຄົນເອີຍ ອັນບ່າວສຸກ ອັນໂຕນີ້. ທ່ອງທ່ຽວກໍບໍ່ເຄີຍເຫັນ ພີ່ນ້ອງ ບໍ່ເຄີຍມາເບິ່ງບ່າວສຸກ. ບ່າວສຸກກໍເຄີຍບໍ່? ບໍ່ເຄີຍນະ. ອັນນີ້ເປັນບຸນບ່າວສຸກຫຼາຍທຸກຄົນເອີຍ. ບ່າວສຸກມາພາທຸກຄົນມາເບິ່ງຮອຍພະບາດເດີທຸກຄົນເດີ. ສະໄໝກ່ອນເນາະ. ຕ່ເກີດມາບ່າວສຸກກໍໄດ້ຍິນແຕ່ຊື່ສຽງທຸກຄົນເອີຍ. ເອົາ ມີແຕ່ກ້ອງເຮົາ ໄດ້ຍິນແຕ່ຊື່ສຽງເພິ່ນ ບໍ່ເຄີຍມາຕົວຈິງຈັກເທື່ອທຸກຄົນເອີຍ. ບັດນີ້ລູກຂໍອະນຸຍາດຖ່າຍທຳນີ້ເດີ. ອັນນີ້ແຫຼະເປັນຮອຍເພິ່ນທຸກຄົນເອີຍ ຮອຍພະບາດເພິ່ນວ່າ. ແຕ່ເກີດມາບ່າວສຸກກໍກຳລັງມາຄັ້ງແລກທຸກຄົນເອີຍ. ແຕ່ເກີດມາບ່າວສຸກກໍບໍ່ເຄີຍມາຈັກເທື່ອ. ມື້ນີ້ບ່າວສຸກເອົາບຸນມາຝາກນຳກັນເດີທຸກຄົນເດີ. ອັນນີ້ຄືຮອຍພະບາດຢູ່ທີ່ປະເທດລາວທຸກຄົນ ວັດພະບາດນາດູເດີທຸກຄົນເດີ. ເອົາ ບັດນີ້ ບັດນີ້ບ່າວສຸກຊິພາທຸກຄົນໄປຖ່າຍບັນຍາກາດຂ້າງນອກເດີທຸກຄົນເດີ ບັດນີ້ເດີ.